ສະບາຍດີພີ່ນ້ອງ ສະບາຍດີທຸກທ່ານຄັບ ໂອ້ ມາພີ່ນ້ອງ ມື້ນີ້ມີແນວຢູ່ແນວກິນມາຝາກພີ່ຕອນນ້ອງອີກຄືເກົ່າພີ່ນ້ອງ ມາກິນກັບແກ້ວນະ ກັບຊ່ອງກິນກັບເຊຟພີ່ນ້ອງ ມື້ນີ້ມີຍຳຈີນ ພີ່ນ້ອງເຄີຍກິນບໍ່? ຍຳຈີນເນາະ ຍຳຈີນ ຍຳໃສ່ຊອດຂອງຈີນ ແລ້ວກະໃສ່ອັນໝາລ່າເນາະ ມີຫຍັງແດ່ເນາະ ຍຳຈີນມີຫຍັງແດ່? ມີຂາໄກ່ເນາະ ມີຂາໄກ່ ມີຜັກຂີ້ລິ້ວເນາະ ແລ້ວກະມີເຫັດພີ່ນ້ອງ ມີປາໝຶກເນາະ ຍຳຈີນ ວັດຖຸດິບກະຈະເປັນປາໝຶກ ມັນຈະເປັນຂາໄກ່ ເປັນປາໝຶກກອບ ເປັນເນື້ອຕ່າງໆ ບໍ່ວ່າຈະເປັນກຸ້ງ ເປັນເຫັດ ເປັນຜັກເນາະ ພຽງແຕ່ວ່າປ່ຽນອັນ ໃສ່ອັນໝາລ່າ ໃສ່ພິກໝາລ່າ ແລ້ວກະໃສ່ອັນຊອດຂອງຈີນ ຍຳນັ້ນເອງພີ່ນ້ອງ ເລີຍເອີ້ນວ່າເປັນຍຳຈີນ ມາພີ່ນ້ອງມາ ບໍ່ເວົ້າຫຼາຍຢ່າງ ແນວແຊບຂຶ້ນກັບຜູ້ມັກອີກແລ້ວພີ່ນ້ອງ ມາ ຜັກກັບຜັກແກງ ກໍຈະເປັນຜັກຊີ ຍຳ ອັນຈະເປັນນົມ ເປັນນົມ ໃສ່ຕະກຽບເລີຍພີ່ນ້ອງ. ຜັກຊີສົດໆ ໜ້າຝົນນີ້ຜັກງາມຄັກ. ຂາໄກ່ ຫອມໝາລ່າ ຫອມຊອດມັນ ມັນຈະເປັນເຫັດອໍລິຈິ. ຫອມໝາລ່າ. ຫອມປອມ ງາມຄັກ. ປາໝຶກທາໂກະ ກອບໆ. ມັນໃສ່ນ້ຳມັນງາພ້ອມ. ມີຜັກຂີ້ລິ້ວ. ແຊບ. ບໍ່ເຄີຍກິນຍຳຈີນໃຫ້ພີ່ນ້ອງເບິ່ງຈັກເທື່ອ ຄັ້ງແລກ. ມັນບໍ່ຊິເບິດບໍ່ ເບິດກໍບໍ່ວ່າກັນເນາະ. ເຫັດຫອມ ເຫັດຫອມ ເຫັດຫອມກໍມີ. ບໍ່ຢາກຢູ່. ແຊບ ຫອມນ້ຳມັນງາ ມີຖົ່ວລິສົງພ້ອມ. ນົວຫຼາຍເນາະ ນົວ ຫອມພິກມະລາ ຫອມອັນນ້ຳມັນງາ ມັນເຂົ້າກັບຖົ່ວ ໂອ້ຍ ສຸດຍອດ. ເອົາໄປກິນຄືຊິບໍ່ເລີຍເນາະ. ຕົບທ້າຍ ຂາໄກ່ ເອົາ ສຳລັບນີ້ ຝາກພີ່ນ້ອງໄວ້ເນາະ ຫາວ່າແກ້ວກິນສົກກະປົກ ບໍ່ແມ່ນພາບແກ້ວຈາບໍ່ສຸພາບ ຕ້ອງຂໍໂທດຂໍອະໄພພີ່ນ້ອງຫຼາຍໆ. ຝາກພີ່ນ້ອງໄວ້ ມາກົດໄລ ກົດໃຈ ກົດແຊ ກົດຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອທີ່ຈະໄດ້ບໍ່ພາດຄລິບໃໝ່ ເປັນກຳລັງໃຈໃຫ້ແກ້ວເນາະ. ສຳລັບມື້ນີ້ລາພີ່ນ້ອງໄປກ່ອນ ສະບາຍດີ ສະຫວັດດີຄັບ.